ຖ້າເຮົາບໍ່ເຮັດ ເຮົາກໍບໍ່ມີກິນເນາະ ພີ່ນ້ອງເນາະ. ອາຊີບເຮົາຄືແບບນີ້ແຫຼະ ບ່າວດອນກະບໍ່ໄດ້ເຮັດວຽກຫຍັງເນາະ ພີ່ນ້ອງ ມີຕັ້ງແຕ່ຖາງໄຮ່ປູກມັນນີ້ແຫຼະ ບໍ່ມີອາຊີບອີ່ຫຍັງດອກ. ເມື່ອຍ ມື້ນີ້ມາຜູ້ດຽວເນາະ ລູກຊາຍກໍເປັນໄຂ້ຢູ່ເຮືອນ ເມຍກໍເລີຍບໍ່ໄດ້ມາ. ນ້ຳແຂງມັນກໍຍັງບໍ່ເປື່ອຍ. ເມື່ອຍ ຮ້ອນກໍຮ້ອນ ມື້ນີ້ຮ້ອນອີ່ຫຼີພີ່ນ້ອງເອີຍ. ຫົວມັນເຫັນບໍ່ ຫົວມັນ. ຄັນເຮົາບໍ່ເຮັດກໍເຮົາບໍ່ມີກິນນະພີ່ນ້ອງ. ມາພີ້ແຄມປ່ານີ້ແຮງບໍ່ອັນນັ້ນເລີຍ ເພາະວ່າທັງເຂດໂຕແຄມປ່ານີ້ ມັນຕົ້ນເຮົາຈະບໍ່ໄດ້ຮັບແສງຫຼາຍເນາະ ຮັບແສງບໍ່ຫຼາຍ ມັນກໍເລີຍວ່າເຮັດໃຫ້ຫົວມັນບໍ່ໃຫຍ່ ເພາະວ່າມັນໃກ້ຮົ່ມເດ້ ໃກ້ປ່າໄມ້ ປ່າໄມ້ທີ່ວ່າເຮົາບໍ່ໄດ້ຖາງນະ. ກົ້ນໝົດເລີຍ ເຫັນບໍ່ ຕົວນັ້ນຍັງທັງກົ້ນ ຊຸມທັງກົ້ນກໍຫຼາຍເຕີບ ຖັດໄປປະມານ 20 ແມັດກວ້າງ 20 ປາຍ 30 ແຫຼະ. ເຮົາຊິກົ້ນຂຶ້ນມາເທິງນີ້ ກົ້ນຂຶ້ນມາພີ້ ກົ້ນຂຶ້ນມາພີ້ ບາງເທື່ອກໍເຮົາຊິກົ້ນຂຶ້ນໄປທາງນັ້ນ ກົ້ນລຽບລົງໄປພຸ້ນນະພີ່ນ້ອງເນາະ ກົ້ນລຽບຂຶ້ນໄປພຸ້ນແຫຼະ ກົ້ນລຽບໄປທາງນັ້ນ ເພາະວ່າເຮົາຢາກໄດ້ທາງລົດເດ້ ທາງລົດເຮົາຈະມາທາງນີ້. ບ່າວດອນກໍກົ້ນມາພີ້ເດ້ ເຫັນບໍ່ ກົ້ນຄາບເຊົ້າເດ້ພີ່ນ້ອງ ຄາບທ່ຽງ ເຫັນບໍ່ ຄາບທ່ຽງໄປຫັ້ນໆ ຫັ້ນໆ ຫັ້ນໆ. ແຕ່ບ່າວດອນຊິເອົາແຫຼມຕົວນີ້ຂຶ້ນມານີ້ ຂຶ້ນມານີ້ ໃຫ້ມັນຊື່ໄປ ກົ້ນປະມານ 2 ວັນ ກົ້ນ 2 ວັນ. ອັນໂຕເຮົາງັດໄວ້ນັ້ນນະ ນີ້ຫົວມັນເຫັນບໍ່ ເປັນຫຍັງຕົວນ້ອຍແລ້ວ. ມາດູຕົວນີ້ ເບິ່ງຊິແມ່ນໃຫຍ່ກວ່າໝູ່ສຸດເລີຍ. ຖ້າມັນສົມບູນແບບນີ້ ໂຄງເຫງົາກໍຖືວ່າຄືຊິໄດ້ຢູ່ນີ້ເນາະ. ເບິ່ງຕົ້ນຂາດຄືບັກໃຫຍ່. ອັນນີ້ແມ່ນວ່າດິນເຮົາບໍ່ໄດ້ໄຖ ບໍ່ໄດ້ບຸກເບີກເດ້ພີ່ນ້ອງ ເຮົາຖາງປ່າແລ້ວເຮົາປູກໂລດ. ນີ້ ຕົວນ້ອຍຕົວໃຫຍ່ຫັ້ນແຫຼະ ເປັນບໍ່ສະເໝີ. ນີ້ ຫົວດົກ ຫົວບໍ່ດົກ. ອັນນີ້ແມ່ນພັນຂົນຕາງ່ອນເນາະ ຂົນຕາງ່ອນ ບໍ່ຮູ້ວ່າພັນໄທຫຼືພັນຫວຽດເນາະ ໜ້າຈະແມ່ນພັນຫວຽດ ຊິບໍ່ແມ່ນພັນໄທດອກ. ເບິ່ງຫົວໂຕມັນດອກ ໂຕນີ້ແຮງຄືຫຼື ໃຫຍ່ເກີນ. ຄັນແບບນີ້ຄູ່ອັນນີ້ ປະໂຕ ຄັກອີ່ຫຼີ. ມັນກໍມີຫຼາຍສີຫຼາຍພັນຢູ່ນັ້ນ. ອັນນີ້ກໍຫົວລາຍ ຫົວລາຍຢູ່ແຕ່ບໍ່ໃຫຍ່. ຫົວມັນຫ່າງໆ ມັນນີ້ກໍຊິໃຫຍ່ໆແດ່ມັນ. ຫົວມັນຫ່າງ ຫົວມັນຖີ່ ຫົວບໍ່ຢາກໃຫຍ່ ຫົວມັນຫຼາຍ ເຫັນບໍ່? ນີ້ຕົວດຽວໝົດ ເບິ່ງ ອັນນີ້ນີ້ແຮງຫຼາຍ ເບິ່ງຫົວເປັນຫວີເລີຍ ຫວີກ້ວຍ. ຍັງຢູ່ພຸ້ນເນາະ ຢູ່ພຸ້ນແມ່ນເຮົາຍັງບໍ່ທັນຕັດລຳມັນ ກໍຍັງປະມານຍົກໜຶ່ງນະພີ່ນ້ອງ. ຕັດອີກປະມານ 3 ວັນ ຕັດອີກ 3 ວັນນີ້ຖືວ່າລຳມັນນີ້ແລ້ວເນາະ ແຕ່ວ່າເຮົາຍັງບໍ່ທັນໄດ້ຕັດເນາະ ເພາະວ່າຊິກົນນີ້ ກົນອັນໂຕທີ່ວ່າຕັດແລ້ວນີ້ກະຊິປະມານວ່າ 3 ວັນ ຫຼື 4 ວັນເນາະ ເພາະວ່າຊິທັງກົນ ແລະກະທັງຜານເນາະ ກະບໍ່ຮູ້ວ່າມັນຊິໃຊ້ເວລາຈັກມື້ເນາະ. ແຕ່ວ່າບ່າວດອນເຄີຍວ່າກົນມາແລ້ວຕັດຫຼາຍຊ່ຳນີ້ ກະຖືວ່າໃຊ້ເວລາ 3 ມື້ 4 ມື້ພຸ້ນແຫຼະ ມັນຈັ່ງຊິແລ້ວ ເຮົາກົນຫັ້ນນະ. ພວກມະລອມຕອມແຕມກໍມີພີ່ນ້ອງເອີຍ. ສະບາຍດີ ສະບາຍດີ FC ເນາະ. ມື້ນີ້ກໍບ່າວດອນມາກົນມັນເນາະ. ໂອ້ ໃຊ້ເວລາດົນເຕີບເລີຍພີ່ນ້ອງ. ກົນເມື່ອຍກໍເມື່ອຍ ແດດກໍແດດ. ກົນນີ້ກໍຫຼາຍວັນແລ້ວເດ້ພີ່ນ້ອງ ເກືອບເດືອນແລ້ວເດ້ ເກືອບເດືອນແລ້ວຍັງບໍ່ແລ້ວເນາະພີ່ນ້ອງ. ເບິ່ງໄປ ນີ້ ງັດໄວ້ເມື່ອກີ້ນີ້ໂລດນີ້ ເຫື່ອແຕກເຫື່ອແຕນເນາະ. ເມື່ອຍ ເມື່ອຍ.